ມາທັກທາຍສະບາຍດີອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ດົນລະບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງເດີ. ມື້ນີ້ເລີ່ມໂຄງການໃໝ່ ທໍ່ 500 ຕັ້ງໂຮງງານໃໝ່ຢູ່ສີບຸນເຮືອງທ່າ ຫຼືວ່າເກົ້າຫຼຽວ. ໂຊເຟີລົດ JCB ລຸ້ນສະໄລເຊັ່ນເກົ່າເຊັ່ນເຄີຍ. ດົນແລ້ວບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງເນາະ, ມື້ນີ້ເລີຍມີໂອກາດດີມາຖ່າຍລົງຄລິບໃຫ້ພີ່ນ້ອງເບິ່ງອີກລອບໜຶ່ງ. ອັນນີ້ຈະເປັນທໍ່ຄາງເດີ, ທໍ່ຄາງ ທໍ່ 400 ຍາວອາດລາດໄປພຸ້ນລະພີ່ນ້ອງເອີຍ. ທໍ່ 500 ໂຕນີ້ວາງອອກໄປຊ້ຳໃສ່ທໍ່ 400 ຢູ່ໂຮງງານເກົ້າຫຼຽວ. ໂຮງງານເກົ້າຫຼຽວ ເພາະວ່າຕັ້ງໂຮງງານໃໝ່ຢູ່ແຈເບື້ອງນັ້ນເນາະ, ລະວາງທໍ່ 500 ລົງມານີ້. ສະຫາຍແອອີກເຊັ່ນເກົ່າເຊັ່ນເຄີຍ, ໂຊເຟີລົດເຄນ ເພິ່ນກຳລັງຍ່າງມາເນາະ. ຫຼັງຈາກທີ່ວ່າເສັດທໍ່ 400 ຢູ່ໄຊສົມບູນ, ປິດໂຄງການ ປິດຈອບໄປລຽບຮ້ອຍ. ເລີ່ມໂຄງການໃໝ່ ທໍ່ 500 ຫົວໜ້າແອ ຫົວໜ້າແອ ໂຊເຟີລົດເຄນ ກຳລັງໃສ່ຊ່ວງ. ໂຊເຟີລົດຈົກກະໂຊເຟີຄົນເກົ່າຄົນເດີມ. ໃກ້ແຄມຂອງ ໃກ້ແຄມຂອງໜ້ອຍໜຶ່ງ, ວາງເລາະແຄມຂອງ ອອກໄປໃສ່ທໍ່ 400 ຕັ້ງໂຮງງານໃໝ່ ຊ້ຳໃສ່ທໍ່ 400 ນ້ຳບໍ່ພໍໃຊ້ວ່າຊັ້ນ ເລີຍວາງທໍ່ໃໝ່. ອາຈານແຫຼ້ຜູ້ເກົ່າເຊັ່ນເກົ່າເຊັ່ນເຄີຍ, ທີມງານອ້າຍນ້ອງນ້ຳປະປາ. ສົມມັກ ຈັກແມັດຄວາມເລິກ? ແມັດ 50 ລະດັບແມັດ 50. ສອງທີມງານເດີ ມື້ນີ້ ທີມງານບຸນລ້ຽງກັບທີມງານໂຕສາ ແຕ່ວ່າໂຊເຟີຜູ້ເກົ່າ. ໃຄແຕ່ເປັນດິນແຄມຂອງ ດິນອ່ອນເນາະ. ໂອ້ ໂຕແຫຼະ ເອົາໄປໄວ້ສວນເນາະ, ເອົາໄປສວນພວກອັນນ່າພຸ້ນເນາະ. ຄັກຂະໜາດນັ້ນນີ້ ປູກຜັກປູກຫຍ້ານີ້ ເຮຍພັນເຮຍລິນ ສອງໜ່ວຍງານ. ສ່ວນເຮຍວອນໃສ່ຊ່ວງທໍ່ 500 ຢູ່ພຸ້ນ. ຫ່າງຫາຍພີ່ນ້ອງໄປດົນເຕີບ ນັບວ່າເປັນເດືອນ ເດືອນປາຍ ຫຼັງຈາກລົງໄຊສົມບູນທໍ່ 400 ສືບຕໍ່ພາລະກິດທໍ່ 500 ເກົ້າຫຼຽວ ສີບຸນເຮືອງທ່າ ໄລຍະທາງແມ່ນ 600 ປາຍແມັດ. ໂຊເຟີເກົ່າ ໂຊເຟີເດີມ ປະສົບການ 30 ປີຂຶ້ນໄປ ຂັບລົດ. ອັນນ່າ ເຮຍແອ ຫົວໜ້າວິຊາການ ພ້ອມດ້ວຍເຮຍໜ້ອຍ. ໃກ້ແຄມຂອງເດີ ມື້ນີ້ເດີ ມາໃກ້ແຄມຂອງ. ອອກແດດບໍ່ໄດ້ ຮ້ອນຫຼາຍພີ່ນ້ອງເອີຍ. ໂຊເຟີລົດຈົນໄດ້ເອົາຜ້າຂອງຄໍໄວ້ ຜ້າຈຸບນ້ຳຂອງຄໍ ຍ້ອນວ່າມັນຮ້ອນ. ຕໍ່ 500 500. ບໍ່ແຂງປານໃດ ດິນເບຕົງສອງຊັ້ນ. ແຕ່ວ່າທໍ່ນ້ຳນີ້ຢູ່ໃນພຸ້ນໝົດລະຕິເນາະ ສອງຟາກຂ້າງນີ້ເນາະ. ຢ່າວ່າຢູ່ໃນເປັນທໍ່ 63 ອະ ເພາະວ່າຂ້ອຍມາແປງຢູ່ຊອຍນັ້ນບໍ ຖ້າຂ້ອຍຄິດຊອຍນັ້ນ ແມ່ນນະ ທໍ່ 63. ຫົວປອກຫົວ ກຳລັງເລີ່ມວາງມາໄດ້ແລ້ວ 10 ປາຍກວ່າເສັ້ນ. ໂຕນີ້ມັນເລີ່ມໃໝ່ ຫົວໜ້າເພິ່ນ ຮ້ອນກໍເຂົ້າຮົ່ມຕົວະ. ໂອ້ນ ວາງແຕ່ພຸ້ນມາ ເພາະວ່າໂຮງງານກຳລັງຊິ ໂຮງງານຊິຕັ້ງ ມັນວາງມາແລ້ວມາໂຄ້ງລົງໄປນີ້ເນາະ. ຊ້ຳໃສ່ທໍ່ 450 ນ້ຳບໍ່ພໍໃຊ້. ອັນນັ້ນຈະເປັນແຄມຂອງເດີພີ່ນ້ອງເດີ ໃກ້ແຄມຂອງ. ມື້ນີ້ມາເລາະແຄມຂອງ ເລາະຫຼິ້ນແຄມຂອງ ມາວາງທໍ່. ເອົາ ສຳລັບຄລິບນີ້ຂໍຈົບເທົ່ານີ້ກ່ອນເດີ. ບັດຕອນເອົາທໍ່ລົງ ດຽວຊິຖ່າຍໃຫ້ເບິ່ງອີກຄລິບໜຶ່ງ. ຢ່າລືມກົດໄລກົດແຊເດີພີ່ນ້ອງເດີ ຊ່ອງເບົາໂຕ້ຄົນບ້ານນອກ. ແລ້ວຊິອັບເດດໃຫ້ເບິ່ງອີກພາຍຫຼັງ. ສຳລັບຄລິບນີ້ຂໍຈົບພຽງເທົ່ານີ້.